ໃນມຸມອາມເນາະ ຫົວໜຶ່ງເດີຫຼານເດີ. ໂດຍ. ຫຼັງຈາກຫຼານເອົາປືນແລ້ວ ຫຼານເອົາປືນຈາກມຸມອາມແລ້ວ ໃຫ້ຫຼານເອົາປືນມາໃຫ້ເສົາຄູ. ໂດຍ. ຄູຈະບັນທຶກລາຍລະອຽດຂອງປືນໃສ່ເສື້ອການຢືມສົ່ງ. ໂດຍ. ເອົາ ໃຫ້ຫຼານເລືອກເອົາ. ສາທຸ. ວັນທີ 8 ເດືອນ 8 ນີ້ ທີ 9 ທີ 10 11 ໃຫ້ຫຼານເອົາປືນມາສົ່ງຄູເດີ. ໂດຍ. ໃຫ້ຫຼານຫັ້ນຢືມປຶ້ມເມືອອ່ານຢູ່ເຮືອນ 3 ມື້. ມື້ນີ້ແມ່ນວັນທີ 8 ທີ 9 ທີ 10 11 ໃຫ້ຫຼານມາສົ່ງໃຫ້ເສົາຄູຄືນເດີຫຼານເດີ. ຫຼັງຈາກຫຼານອ່ານປຶ້ມແລ້ວ ປຶ້ມນິທານແລ້ວ ໃຫ້ຫຼານອ່ານ ຫຼືວ່າໃຫ້ພໍ່ແມ່ຫຼານອ່ານໃຫ້ຫຼານຟັງ ແລ້ວບໍ່ໃຫ້ປຶ້ມເປື້ອນເດີຫຼານເດີ ບໍ່ໃຫ້ປຶ້ມອີກຫາ.